ສະບາຍດີ ແມ່ນ້ອງຟຸກສາວລາວຕ່າງແດນ ຊິພາໄປທ່ຽວ ໄປຍ່າງຫຼິ້ນຍາມມື້ຄືນພວກເຈົ້າ ປະມານ 7-8 ໂມງມື້ຄືນ ຍັງມີແສງແດດອ່ອນໆຢູ່. ມາເບິ່ງບັນຍາກາດນຳກັນເດີ ທະເລເນາະ ພາບບັນຍາກາດດີໆ ຄັກແທ້ຄັກວ່າລະ ອາກາດບ້ານເຂົາມັນບໍ່ຮ້ອນຫັ້ນນະ ມັນລົມເຢັນແບບ 24-25 ອົງສາເຈົ້າ ອັນນີ້ເບິ່ງ ເຢັນແທ້ເຢັນວ່າ ທະເລກວ້າງ ນ້ຳສີແບບນີ້ເລີຍ. ແມ່ນ້ອງຟຸກກໍເລີຍເກັບພາບບັນຍາກາດມາຝາກປະເທດເຢຍລະມັນເດີ ບ້ານເຂົາເຈົ້າເນາະ ງາມຄັກງາມນີ້ ແຕ່ທະເລກໍເຂົ້າກັບບັນຍາກາດທ້ອງຟ້າເລີຍນີ້ເຈົ້າ. ບ່ອນຈອດເຮືອເຂົາເຈົ້າ ມີຫຼາຍປະເທດເລີຍ. ແມ່ນ້ອງຟຸກກໍເວົ້າບໍ່ເປັນ ມີຄົນມາເດີນຫຼິ້ນຫຼາຍໆ ແຕ່ກໍບໍ່ຢາກຖ່າຍເຂົາເຈົ້າເນາະ ເຂົາເຈົ້າບໍ່ຄ່ອຍມັກກັບຄົນຕ່າງປະເທດຖ່າຍຮູບຖ່າຍຄລິບ ເຂົາເຈົ້າບໍ່ຄ່ອຍຫຼິ້ນອັນເຟສບຸກອີ່ຫຍັງຄືເຮົາ ເຂົາເຈົ້າຫຼິ້ນແຕ່ວອດແອັບສ່ວນຫຼາຍໄທອັນນີ້. ແຕ່ເຂົາເຈົ້າເຂົ້າໄປເບິ່ງຢູ່ຢູທູບອີ່ຫຍັງຫັ້ນນະ ເຂົາເຈົ້າບໍ່ຄ່ອຍຫຼິ້ນໃດ໋. ເກັບພາບບັນຍາກາດງາມໆມາຝາກເນາະ ຢາກໃຫ້ພໍ່ໃຫ້ແມ່ມາທ່ຽວເຫັນເບິ່ງເດ້. ນີ້ ງາມຂະໜາດເລີຍພວກເຈົ້າ ບ້ານເຂົາເຈົ້າຈະເລີນເນາະ. ເອີຍ ແມ່ນ້ອງຟຸກກໍບໍ່ຮູ້ວ່າຊິເກັບອີ່ຫຍັງມາໃຫ້ເບິ່ງ ອັນເພິ່ນຖ່າຍຄລິບເພິ່ນກະຊິບໍ່ນິ່ງແດ່ ມືກ້ອງໃໝ່ ສາມີເພິ່ນຖ່າຍໃຫ້ເບິ່ງເດ້. ບາງອັນກະຊິໄປໄວໆ ບາງອັນກະຊິຈຶ້ງຢູ່ບ່ອນເກົ່າ ຈັ່ງໃດກໍອົດເບິ່ງໄປນຳກັນເດີ. ນ້ອງໃໝ່ມືໃໝ່ ຝາກເນື້ອຝາກໂຕເດ້ ແມ່ນ້ອງຟຸກ ນີ້ເດ້ ໄດ້ໄປແລ້ວກໍເລີຍມີໂອກາດກໍຖ່າຍເກັບບັນຍາກາດດີໆມາຝາກເນາະເພື່ອນໆເນາະ. ບໍ່ອີ່ຫຼີເຮົາກໍບໍ່ໄດ້ໄປໃສຫັ້ນນະ ຢູ່ແຕ່ບ້ານລ້ຽງລູກຫັ້ນນະ ເຮັດແຕ່ຂອງກິນ ກໍເລີຍ ໂອ້ຍ ໄດ້ໄປທ່ຽວ ແລ້ວກໍເລີຍເອົາເກັບບັນຍາກາດດີໆຊະມາຝາກ. ເປັນຈັ່ງໃດກໍເບິ່ງໄປນຳກັນເດີ ຄອມເມັນບອກແດ່ ງາມບໍ່ ບໍ່ງາມບໍ່ ຖ່າຍພາບບໍ່ນິ່ງອີ່ຫຍັງ ກໍບອກແມ່ນ້ອງຟຸກໄດ້ເດີ ເພາະວ່ານ້ອງໃໝ່ ຍັງເຮັດອີ່ຫຍັງກໍຍັງບໍ່ເປັນເລີຍເຈົ້າ. ບາງທີອັນເຫັນມີຄົນມາຕິດຕາມຢູ່ ເຂົ້າໄປກຳລັງວ່າຊິໄປເບິ່ງໄປຕອບ ເພິ່ນກໍຍົກເລີກໄປລະ. ກໍບໍ່ເປັນຫຍັງ ເຮົາກໍເຮັດໄປຕາມພາສາເຮົານີ້ລະເນາະ. ຜູ້ໃດມາເບິ່ງ ຜູ້ໃດຕິດຕາມໃຫ້ກໍຂອບໃຈຫຼາຍໆເດີ. ຜູ້ໃດບໍ່ມັກເຂົາກໍຍົກເລີກໄປ ມັນເປັນເລື່ອງທຳມະດາເນາະ. ນີ້ ໂອ້ຍ ບໍ່ເວົ້າຫຼາຍ ຢາຍຫ່າງ ເກັບພາບດີໆງາມໆມາຝາກພວກເຈົ້າ. ຄົນເຮົາມັນບໍ່ມີອີ່ຫຍັງແນ່ນອນເລີຍ ອັນໃດດີຮັກແພງກັນໄວ້ ອັນໃດດີແລ້ວ ໂລກໃບນີ້ມັນຊ່າງສວຍງາມສະເໝີ. ເບິ່ງໄປນຳກັນ ແມ່ນ້ອງຟຸກກໍຊິເວົ້າຫຼາຍແດ່ ເພິ່ນບໍ່ມີໝູ່ເວົ້າ ເພິ່ນບໍ່ມີໝູ່ລົມ ເລີຍມາຫຼິ້ນອັນເຟສບຸກ ມາຫຼິ້ນອັນຢູທູບ ມາອີ່ຫຍັງຫັ້ນນະ ກໍມີໝູ່ຫຼາຍຢູ່ ກໍເລີຍມີຄວາມສຸກຂຶ້ນໜ້ອຍໜຶ່ງເຈົ້າ. ແມ່ນ້ອງຟຸກຫັ້ນຢູ່ປະເທດຢູເຄຣນ ທຸກຢ່າງມັນກໍຊິຍາກໄປເບິດເລີຍ ຊິໄປໃສມາໃສກໍຍາກແດ່ ກໍເລີຍມີໝູ່ຢູ່ໃນອັນນີ້ຫັ້ນຫຼາຍຢູ່ ກໍເລີຍມີຄວາມສຸກໄປທຸກມື້ທຸກວັນເນາະ. ຂອບອົກຂອບໃຈເດີ ຜູ້ໃດມາເບິ່ງໃຫ້ ຜູ້ໃດມາຄອມເມັນກໍໄດ້ ແມ່ນ້ອງຟຸກກໍຕາມໄປເບິດທຸກຄົນແຫຼະ. ຂອບໃຈຫຼາຍໆເດີ ທີ່ໄດ້ເບິ່ງ.